ຄລິບນີ້ກໍຄືເຮົາຈະມາແນະນຳ ຫຼືວ່າສອນວິທີການຊື້ເລກຜ່ານແອັບ CN Easy ເນາະ SCN Easy ຫຼືວ່າຫວຍສົມໃຈໜຶ່ງເນາະ. ສຳລັບວິທີການຊື້ກໍພຽງງ່າຍໆເລີຍ. ຫຼັງຈາກເຮົາເຂົ້າມາໜ້າຕາແອັບແລ້ວເນາະ, ກຳລັງໂຫຼດຢູ່ແປັບໜຶ່ງ. ໂອເຄເນາະ, ຫຼັງຈາກເຂົ້າມາໃນລະບົບນີ້ແລ້ວເນາະ, ສຳລັບຂ້ອຍໂຕນີ້ແມ່ນຈະໄດ້ຈາກການຊື້ເລກເນາະ ຢູ່ 2% ເນາະ. ພອຍໂຕນີ້ສາມາດນຳເອົາພອຍໂຕນີ້ມາແລກຮັບລາງວັນໂຕນີ້ໄດ້ເນາະ, ກໍຄືເຮົາສະສົມໃຫ້ ສະສົມພອຍໄປເລື້ອຍໆ ແລ້ວຫຼັງຈາກນັ້ນເຮົາກໍມາແລກກັບລາງວັນໄດ້ເລີຍເນາະ. ແຕ່ວ່າໃນຄລິບນີ້ເຮົາຈະມາສອນກ່ຽວກັບວິທີຊື້ເລກ, ກົດທີ່ວ່າຊື້ຫວຍ. ແລະ ຫຼັງຈາກນັ້ນເນາະ ມັນຈະມີປະຫວັດການຊື້, ໂຕນີ້ຈະເປັນປະຫວັດການຊື້ທີ່ເຮົາເຄີຍຊື້ຜ່ານມາ ແລະ ໂຕນີ້ປະຫວັດຜົນຫວຍເນາະ, ຜົນຫວຍອອກຈະໃນແຕ່ລະຄັ້ງແຕ່ລະງວດເພິ່ນຈະແຈ້ງໃນນີ້. ສຳລັບວິທີການຊື້ເນາະ, ເຮົາສາມາດຊື້ຕາມຕຳລາໄດ້ ແລະກະຊື້ຜ່ານເລກສຸມໄດ້ເນາະ, ສຸມສອງໂຕຫາຫົກໂຕ. ແລະໂຕນີ້ຈະເປັນຈຳນວນເງິນ, ເຮົາສາມາດເລືອກຈຳນວນເງິນໄດ້ເນາະ ວ່າເຮົາຈະຊື້ຮູເທົ່າໃດ ຫຼືວ່າປອງເທົ່າໃດ ແລະ ຍັງສາມາດຊື້ສະຫຼັບຂຶ້ນສະຫຼັບລົງ ແລ້ວກະເຕັມນາມ. ໃນນີ້ເນາະ ເຮົາຈະມາຊື້ ເຮົາຈະມາແນະນຳການຊື້ເລກເນາະ. ຫຼັງຈາກເຮົາກົດເພີ່ມເລກຊື້ເລກແລ້ວເນາະ, ຫຼັງຈາກນັ້ນໃຫ້ເຮົາມາກົດທີ່ຊຳລະ. ສາມາດຊຳລະຜ່ານກະເປົາ M-Money ແລະ BCL One. ໃນໜ້ານີ້ເຮົາຈະຊຳລະຜ່ານທາງ BCL One ເນາະ. ຫຼັງຈາກນັ້ນໃຫ້ກົດຕໍ່ໄປ ແລະ ເລືອກບັນຊີທີ່ເຮົາຕ້ອງການຊຳລະ ແລ້ວກົດຢືນຢັນ ຖືວ່າສຳເລັດ. ກໍມີພຽງສ່ຳນີ້ເນາະ ສຳລັບວິທີການຊື້ເລກຜ່ານແອັບ SCN Easy ເນາະ ຫຼືວ່າຫວຍສົມໃຈນຶກ. ຕອນນີ້ເຮົາຈະລໍຖ້າການບັນທຶກບິນແປັບໜຶ່ງ. ໂອເຄ ສຳເລັດແລ້ວ. ຫຼັງຈາກນັ້ນເຮົາສາມາດມາກວດສອບເບິ່ງໃບບິນທີ່ເຮົາຊື້ໄປເນາະ. ໂອເຄ ຖືວ່າໄດ້ແລ້ວ ຫຼືສຳເລັດເນາະ. ແລ້ວເຮົາຈະໄດ້ພອຍ ຫຼືວ່າໄດ້ຄະແນນຂຶ້ນໂຕນີ້ເນາະ. ເມື່ອກີ້ຂ້ອຍມີຢູ່ທີ່ 8 ພອຍ ແລະ ຕອນນີ້ມີຢູ່ທີ່ 11 ພອຍເນາະ. ສຳລັບຄລິບນີ້ກໍຈະມີຢູ່ສ່ຳນີ້ເນາະ. ຂໍຂອບໃຈສຳລັບຜູ້ທີ່ເຂົ້າມາຮັບຊົມຄລິບນີ້ແຕ່ຕົ້ນຈົນຈົບ.